ກາບສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ບ່າວເປົາກິນລາບພາທ່ຽວ ຈະພາພໍ່ແມ່ພີ່ນ້ອງມາຮັບຊົມບຸນບັ້ງໄຟປະຈຳປີຂອງບ້ານສະພາຍ. ເຊິ່ງວ່າງານບຸນບັ້ງໄຟເປັນປະເພນີສຳຄັນຂອງຊາວລາວ ແລະ ຊາວໄທອີສານ ທີ່ສືບທອດກັນມາຢ່າງຍາວນານ. ມີຄວາມເຊື່ອກ່ຽວກັບການຂໍຝົນເພື່ອໃຫ້ການເຮັດນາອຸດົມສົມບູນ, ໂດຍມັກຈະຈັດຂຶ້ນກ່ອນລະດູທຳນາ ຊ່ວງລະຫວ່າງເດືອນ 6 ຂອງທຸກໆປີ. ປະຫວັດຄວາມເປັນມາຂອງບຸນບັ້ງໄຟ. ບຸນບັ້ງໄຟມີຮາກຖານມາຈາກຄວາມເຊື່ອດັ້ງເດີມຂອງຊາວອີສານ ແລະ ຊາວລາວ ທີ່ເຄົາລົບພະຍາແຖນ ຫຼື ເທບແຫ່ງຝົນບົນສະຫວັນ ຜູ້ມີໜ້າທີ່ສົ່ງຝົນລົງມາຍັງໂລກມະນຸດ ຫາກປີໃດຝົນບໍ່ຕົກຕາມລະດູການ. ຊາວບ້ານເຊື່ອວ່າພະຍາແຖນອາດຈະລືມ ຫຼື ບໍ່ຮັບຮູ້ຄວາມເດືອດຮ້ອນຂອງມະນຸດ, ຈຶ່ງຕ້ອງຈູດບັ້ງໄຟ ຫຼື ຈະຫຼວດພື້ນບ້ານຂຶ້ນຟ້າ ເພື່ອເປັນສັນຍານບອກກ່າວຂໍຝົນຈາກພະຍາແຖນ. ປະເພນີນີ້ຍັງກ່ຽວຂ້ອງກັບຕຳນານພື້ນບ້ານເລື່ອງພະຍາຄັນຄາກ, ເຊິ່ງເລົ່າວ່າພະຍາຄັນຄາກໄດ້ຕໍ່ສູ້ກັບພະຍາແຖນ ເພາະໂລກມະນຸດເດືອດຮ້ອນຈາກຄວາມແຫ້ງແລ້ງ. ສຸດທ້າຍພະຍາແຖນໄດ້ຍອມແພ້ ແລະ ສັນຍາວ່າຈະສົ່ງຝົນລົງມາໃຫ້ທຸກປີ ເມື່ອມະນຸດຈູດບັ້ງໄຟຂຶ້ນຟ້າ ເພື່ອເປັນສັນຍານເຕືອນ. ຄວາມສຳຄັນຂອງບຸນບັ້ງໄຟ. ໜຶ່ງ ເພື່ອເປັນການຂໍຝົນເພື່ອການກະເສດ. ສອງ ເປັນການລວມພະລັງ ແລະ ຄວາມສາມັກຄີຂອງຊຸມຊົນ. ສາມ ເປັນການອະນຸລັກວັດທະນະທຳອີສານ ແລະ ລາວ. ກິດຈະກຳສຳຄັນໃນງານບຸນບັ້ງໄຟ. ໜຶ່ງ ການເຮັດບັ້ງໄຟ. ຊາວບ້ານຈະຊ່ອຍກັນປະດິດບັ້ງໄຟຈາກໄມ້ໄຜ່, ບັນຈຸດິນປືນ ແລະ ຕົກແຕ່ງຢ່າງສວຍງາມ. ສອງ ຂະບວນແຫ່ບັ້ງໄຟ. ມີການຟ້ອນລຳເຊິ້ງບັ້ງໄຟ, ແຕ່ງກາຍພື້ນເມືອງ, ສະໜຸກສະໜານຄຶກຄັກ. ສາມ ການຈູດແຂ່ງຂັນບັ້ງໄຟ. ແຂ່ງກັນວ່າບັ້ງໄຟຂອງໃຜຈະສູງ ແລະ ຢູ່ໄດ້ດົນທີ່ສຸດ. ຈັງຫວັດທີ່ມີຊື່ສຽງເລື່ອງບຸນບັ້ງໄຟ. ໜຶ່ງ ຈັງຫວັດຍະໂສທອນ ມີງານບຸນບັ້ງໄຟໃຫຍ່ທີ່ສຸດໃນປະເທດໄທ. ສອງ ຈັງຫວັດຮ້ອຍເອັດ. ສາມ ຈັງຫວັດກາລະສິນ ແລະ ລາວກໍມີບຸນປະເພນີບັ້ງໄຟທີ່ຍິ່ງໃຫຍ່ເຊັ່ນກັນ. ຄວາມເຊື່ອສະໄໝໂບລານ. ຄົນໂບລານເຊື່ອວ່າຖ້າບັ້ງໄຟຂຶ້ນສູງ, ຝົນຈະຕົກດີ, ເຂົ້າປ່າອຸດົມສົມບູນ. ຖ້າບັ້ງໄຟຕົກໄວ, ອາດເປັນລາງບອກວ່າປີນີ້ຝົນແລ້ງ. ປັດຈຸບັນບຸນບັ້ງໄຟບໍ່ໄດ້ເປັນພຽງພິທີຂໍຝົນເທົ່ານັ້ນ, ແຕ່ຍັງກາຍເປັນເອກະລັກທາງວັດທະນະທຳທີ່ດຶງດູດນັກທ່ອງທ່ຽວຈາກທົ່ວໂລກອີກດ້ວຍ. ມາ ອັນໄປນີ້ ອັນໄປນີ້ ເອົາອີກແລ້ວໜຶ່ງ ຄູນມາໄດ້. ໃຫ້ທີມງານມາຜູ້ດຽວ ມາ ຕາມມາຖ່າຍ. ພີ່ນ້ອງ ເອົາທີມງານດົນຕີ ສຸກພິໄສມອບໃຫ້ພີ່ນ້ອງ ສວກໂຊ. ແມ່ ຖ່າຍໄດ້ບໍ່ລູກຫຼານ? ໄດ້ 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 ແຕ່ວ່າລູກ ໄດ້ ໄດ້ ບໍ່ຍາກບັກຄຳເດີ ບໍ່ເປັນຫຍັງ ໄດ້ບຸນບັ້ງໄຟ ບ້ານເຮົາບໍ່ດິນຂີ້ຕົມ ບໍ່ໄດ້ຄືວ່າດິນບຸນບັ້ງໄຟ.